ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ຂ້ອຍກໍຊິມາແດ່ເນື້ອປາດຸກໃຫ້ທຸກຄົນເບິ່ງເນາະ. ການທີ່ຂ້ອຍຊິແດ່ເນື້ອນີ້ກໍຕ້ອງຂູດຄຽງໃຫ້ມັນກ້ຽງໆກ່ອນເດ້ທຸກຄົນເອີຍ ເພື່ອບໍ່ໃຫ້ມັນມື່ນເນາະທຸກຄົນ, ເພາະວ່າປາດຸກເມືອກມັນຫຼາຍນະ. ຄັນວ່າເຮົາບໍ່ຂູດຄຽງ ເພາະວ່າມັນແດ່ໄປ ດຽວມີດກໍຊິເຂົ້າມືເຮົາ. ການທີ່ຂ້ອຍແດ່ ຂ້ອຍກໍຕ້ອງໃຊ້ເວລາດົນເລີຍທຸກຄົນເອີຍ ກວ່າຊິແດ່ໄດ້ ເພາະວ່າມັນແດ່ຍາກອີ່ຫຼີປາດຸກນີ້. ແຕ່ຂ້ອຍກໍບໍ່ຮູ້ວ່າຕະຫຼາດອື່ນເຂົາຊິແດ່ແບບນີ້ບໍ່ເນາະທຸກຄົນ, ແຕ່ວ່າຕະຫຼາດທີ່ຂ້ອຍເຮັດງານນີ້ ສ່ວນຫຼາຍເຂົາມີແຕ່ແດ່ແບບນີ້ເດ້ຊຸມເຈົ້າເອີຍ. ການທີ່ຂ້ອຍແດ່ປາດຸກນີ້ ມັນຕັ້ງແດ່ຍາກກວ່າປາຢ່າງອື່ນເດ້ທຸກຄົນເອີຍ ເພາະວ່າເມືອກມັນຫຼາຍໆ, ພໍຂ້ອຍແດ່ໄປກໍຢ້ານມັນມີດບາດມືຂ້ອຍນຳ. ເພາະວ່າການທີ່ຂ້ອຍແດ່ ຂ້ອຍກໍຕ້ອງຝົນມີດໃຫ້ມັນເຂົ້າກ່ອນເດ້ທຸກຄົນ. ຖ້າຄັນມີດບໍ່ເຂົ້າ ມັນກໍຊິແດ່ປາບໍ່ຂາດທຸກຄົນເອີຍ. ຖ້າທຸກຄົນເຫັນເຂົາແດ່ແບບໃດກໍມາບອກຂ້ອຍແດ່ເດີ ດຽວຂ້ອຍຊິລອງແດ່ເບິ່ງ. ແຕ່ສຳລັບຂ້ອຍນີ້ຖະໜັດແບບນີ້ເດ້ທຸກຄົນເອີຍ ເພາະວ່າແດ່ແບບນີ້ມັນໜ້າຊິແດ່ງ່າຍທີ່ສຸດແຫຼະທຸກຄົນເອີຍ ເພາະວ່າປາດຸກນີ້ແດ່ຍາກກວ່າປາຢ່າງອື່ນອີ່ຫຼີ.